ສຸກສະບາຍດີເອັຟຊີທຸກທ່ານທຸກຄົນທີ່ຕິດຕາມເຂົ້າເບິ່ງເຂົ້າຊົມທາງຊ່ອງປ້າເມົາ ສະບາຍດີຕອນເຊົ້າເດີ. ທັກທາຍເອັຟຊີຢູ່ທຸກໝ່ອງທຸກບ່ອນ ຜູ້ຢູ່ຕ່າງປະເທດ ພີ່ປ້ານ້າອາ ເອື້ອຍອ້າຍ ນ້ອງຍິງນ້ອງຊາຍ ພໍ່ຕູ້ແມ່ຕູ້. ຄລິບນີ້ເນາະ ປ້າເມົາກະກຽມຂອງ ຕຽມໄປທຳບຸນເນາະ. ອັນນີ້ເປັນຂອງທີ່ຈະໄປໃສ່ກອງບຸນ ມີເສື້ອຜ້າ ມີຂັນໝາກເນາະ ມີສິ້ນງາມ ແພບ່ຽງ ເສື້ອ ແລ້ວກະຊຸດຂັນໝາກ ຊຸດໝາກໄມ້ ຈະເອົາໄປໃສ່ກອງບຸນ ເຂົ້າຕົ້ມແດ່ເນາະ ເຂົ້າຕົ້ມກະຊິເອົາໄປເຮັດບຸນຫັ້ນແຫຼະເນາະ ໃສ່ກອງບຸນນຳ. ປ້າເມົາເປັນສະພານບຸນໃຫ້ກັບເອື້ອຍສົມມະນັດ ຫຼືວ່າແມ່ສົມມະນັດ ໄຊຍະນາລີ ອ້າຍວັນດີ ໄຊຍະນາລີເນາະ ພີ່ນ້ອງເນາະ ທາງຢູເອັສເອ. ພຸ້ນລະ ເຮົາຊິໄປທາງວັດນາຄອງໄຜ່ມື້ນີ້ ມື້ນີ້ໄປທາງວັດນາຄອງໄຜ່ທຳບຸນເນາະ ວັດອາຈານຈ່ອຍ ຫຼືວ່າພະອາຈານຈ່ອຍ ແລ້ວແຕ່ຜູ້ຊິເອີ້ນເນາະ ບາງເອີ້ນ ຄົນກໍເອີ້ນຄູບາ ຕາມຄວາມສະດວກ ໄມ່ວ່າກັນນະຄະ ເອີ້ນຈັ່ງໃດກໍດີ. ຖ້າເປັນຄຳດີໆເນາະ ເປັນຄຳດີໆ ເວົ້າແນວໃດກໍດີເນາະ. ອ້າວ ບັດນີ້ກໍຕຽມຂອງໄວ້ແລ້ວ ບັດນີ້ປ້າເມົາກໍຊິກ່າວເຖິງ ມີຫຍັງແດ່ມື້ນີ້ ຕຽມຮຽບຮ້ອຍແລ້ວເນາະ ຕຽມໄວ້ ອັນນີ້ຈັດຕຽມໄວ້ ຢ້ານລືມ ຢ້ານລືມວ່າອັນນັ້ນອັນນີ້ຫັ້ນນະ ເພາະວ່າເຮົາຄົນຜູ້ດຽວເນາະ. ຕອນນີ້ກຳລັງໜຶ້ງເຂົ້າ ຍັງເຊົ້າໆຢູ່. ອະນຸໂມທະນາບຸນນຳເດີເນາະ ພໍ່ວັນດີ ໄຊຍະນາລີນະ ທາງຢູເອັສເອ ເຈົ້າພາບໃຫຍ່ໃຈດີທີ່ສ້າງກຸຕິຖວາຍວັດພະອາຈານຈ່ອຍຫັ້ນລະເນາະ. ອະນຸໂມທະນາບຸນນຳ ເງິນເພິ່ນຝາກມາເນາະ ປ້າເມົາກໍຊິໄດ້ກ່າວເຖິງ ຝາກມາຊື້ ເອົາລວມເລີຍເນາະພີ່ນ້ອງເນາະ ຍອດລວມເລີຍເນາະ 200 ຫຼຽນເດີ 200 ຫຼຽນ. ຂໍຂອບອົກຂອບໃຈເນາະ ໃຫ້ຊື້ສິ່ງຊື້ຂອງກະຈຳນວນ 100 ຫຼຽນ ລາຍລະອຽດເນາະ ເພິ່ນໃຫ້ປ້າເມົາເນາະ ນ້ຳໃຈ ນ້ຳມົກນ້ຳໃຈ ເພິ່ນຢາກໃຫ້ ເພິ່ນວ່າ ໃຫ້ 100 ໜຶ່ງ ພໍໄດ້ໃຊ້ໄດ້ສອຍ ໃຊ້ຫຍັງກໍຕາມໃຈ ເພິ່ນວ່າເນາະ. ຂໍຂອບອົກຂອບໃຈຫຼາຍໆເດີເນາະ ອ້າຍວັນດີ ໄຊຍະນາລີ ພ້ອມກັບເອື້ອຍສົມມະນັດ ໄຊຍະນາລີ. ຂໍໃຫ້ບຸນຮັກສາ ມີແຕ່ຄວາມສຸກຄວາມຈະເລີນຕະຫຼອດໄປ ສຸຂະພາບແຂງແຮງ ຂໍໃຫ້ບຸນໄປເກື້ອໜູນຄອບຄົວເຮືອນຊານ ໃຫ້ມີແຕ່ຄວາມສຸກເນາະ ສຸຂະພາບແຂງແຮງ ຂໍໃຫ້ລຸ້ງໃຫ້ເຮືອງຕະຫຼອດໄປ. ນີ້ເຂົ້າຂຶ້ນອາຍແລ້ວເດີ. ຂອບອົກຂອບໃຈຫຼາຍໆທີ່ໃຫ້ປ້າເມົາເປັນສະພານບຸນໃຫ້ເນາະ ໄວ້ເນື້ອເຊື່ອໃຈ ບຸນຄ້ຳບຸນຫຼາຍສາຍຍາວ ແລະໄດ້ເຮັດບຸນຕະຫຼອດ. ຫາກະຊ່ວຍເຂົ້າແລ້ວເນາະພີ່ນ້ອງເນາະ ຍັງຊັກຜ້າ ແລ້ວວຽກເຮືອນສາກ່ອນ ຈັ່ງຊິໄດ້ເດີນທາງໄປວັດນາຄອງໄຜ່. ກອງບຸນຈະຕັ້ງຂຶ້ນຢູ່ວັດນາຄອງໄຜ່ເດີ ຈະເຮັດບຸນນຳແມ່ພົມ ແສງສະຫວ່າງວົງເນາະ ແມ່ໃຫຍ່ພົມ ແສງສະຫວ່າງວົງ ເຈົ້າພາບຜູ້ເຮັດບຸນກໍຄືຄອບຄົວພໍ່ວັນດີ ໄຊຍະນາລີ ແມ່ສົມມະນັດ ໄຊຍະນາລີເນາະ ທາງຢູເອັສເອ. ສ່ວນປ້າເມົາເອງກໍເປັນສະພານບຸນ ຊື້ສິ່ງຊື້ຂອງໃຫ້ເພິ່ນເນາະ. ພຸ້ນແຫຼະ ກອງບຸນຈະຈັດຂຶ້ນຢູ່ວັດບ້ານນາຄອງໄຜ່. ມືອງໄຊພູທອງ ແຂວງສະຫວັນນະເຂດ ວັດພະອາຈານຈ່ອຍ ພີ່ນ້ອງເນາະ. ຜູ້ນຳພາເຮັດກໍຄືພະອາຈານຈ່ອຍຫັ້ນລະເນາະ. ສ່ວນປ້າເມົາກໍເປັນສະພານບຸນ ເປັນຜູ້ຊ່ອຍເພິ່ນ ກໍມີພີ່ນ້ອງບ້ານນາຄອງໄຜ່ນຳ ພີ່ນ້ອງໃກ້ຊິດ ມິດໃກ້ຄຽງ ບ້ານໃກ້ຄຽງເນາະ ໄປຮ່ວມກອງບຸນໜຶ່ງກອງ ພີ່ນ້ອງ ກໍຊິບໍ່ຫຼາຍດອກເນາະ ກໍເຮົາກໍຊິບໍ່ໄດ້ໄປຫຼາຍຄົນ ມັນພໍດີໜ້ານາແດ່ ກະແຜ່ທັງຊາວຫຼັ່ງແມ່ມາ ພີ່ນ້ອງຜູ້ໃກ້ກັນຜູ້ສະໜິດນີ້ແຫຼະ ຜູ້ເຄີຍໃຊ້ກັນວ່າຊັ້ນຊະ ພໍດີຕົກກ້າແດ່ ໜ້ານາເນາະ ກະຫາເວລາໄປເນາະ ທຳບຸນຕາມຄວາມສະດວກ ອະນຸໂມທະນາບຸນນຳເພິ່ນ ຜູ້ມີນ້ຳໃສໃຈສັດທາ ໃຈບຸນສຸນທານເຮັດບຸນ ກໍຄືພໍ່ວັນດີ ໄຊຍະນາລີ ແມ່ສົມມະນັດ ໄຊຍະນາລີ ໄດ້ເຮັດບຸນເນາະ ກອງບຸນໜຶ່ງກອງ ແລ້ວກໍເຄື່ອງປັດໄຈໄສຍະທານອື່ນໆ ແລ້ວກໍມີຕົ້ນນຳໄດ໋ພີ່ນ້ອງເນາະ. ດຽວເຮົາກໍໄປເບິ່ງກັນຢູ່ພຸ້ນແຫຼະ ໂຕຈິງເນາະ. ອັນນີ້ປ້າເມົາກ່າວເຖິງ ແຕ່ໂຕຈິງຍັງບໍ່ເຫັນ. ຄລິບນີ້ເຫັນຕັ້ງແຕ່ຂອງທີ່ຈະໄປປະກອບ ເອົາໄປໃສ່ໃນກອງບຸນເນາະ ຄລິບນີ້. ເຮັດບຸນນຳແມ່ພົມ ແສງສະຫວ່າງວົງເນາະ. ແລ້ວວຽກພຸ້ນລະ ຈັ່ງຊິໄດ້ໄປ ຊັກຜ້າຊັກແພຊະກ່ອນ. ທ້ອງຟ້າກໍຊິແຈ່ມໆແດ່ມື້ນີ້ເນາະ. ວຽກງານກໍຫຼາຍ ປ້າເມົາເອົາເຂົ້າປູກມາມ້ຽນ ກະວ່າຊິແຊ່ເຂົ້າປູກ ເບິ່ງໄລ່ເບິ່ງມື້ເບິ່ງວັນ. ມື້ນີ້ວັນອາທິດບໍ ທິດຈັນ ທິດຈັນ ຄານ ຄັນຕົກກໍຕົກວັນພຸດ ບໍ່ພຸດກໍພະຫັດ ໃນ 2 ວັນ. ດຽວໄປແຊ່ເຂົ້າປູກໄວ້ກ່ອນ. ຄັນແຊ່ມື້ນີ້ກໍເຊີະມື້ອື່ນ ແຊ່ຄືນໜຶ່ງເນາະ ແລະມັນຊິເປັນການຫຍຸ້ງຍາກປ້າເມົາຫຼືບໍ່ ບໍ່ມີເວລາຫຼືບໍ່ ເປັນຄົນດຽວຫັ້ນນະ. ແຊ່ແລ້ວເຊີະມື້ອື່ນເຊົ້າ ເຊີະຊິສວຍໆແດ່ ກໍຄືຊິບໍ່ເປັນຫຍັງຕິ. ຄັນຊັ້ນກໍຊິພຸ້ນແຫຼະ ກັບມາຕອນແລງຈັ່ງຊິແຊ່ ເຮົາຈັ່ງຊິໄດ້ເຊີະຊ້າແດ່ເນາະ. ເພື່ອມື້ອື່ນເຮົາມາແຕ່ວັດກໍຊິຕອນສວຍຈັ່ງເຊີະ ກັນມາກໍບໍ່ຢາກມາເຫິງປານໃດຫັ້ນນະ. ເບິ່ງກ່ອນ ບໍ່ໃຫ້ເກີນມື້ໜຶ່ງຄືນໜຶ່ງຫັ້ນແຫຼະເນາະ. ຄັນໄປແຊ່ເຫິງຫຼາຍມັນກໍຊິໃຫຍ່ເກີນໄປບໍ ຫຼືຜິສັງ ບໍ່ຈັກຄືກັນ. ມີແຕ່ແມ່ພາເຮັດ ພໍ່ແມ່ພາເຮັດວ່າມາຍາມເຊົ້າເນາະ ເຂົ້າປູກນີ້ ມາຍາມເຊົ້າກໍຊິພຸ້ນແຫຼະ ມື້ອື່ນພຸ້ນ ມື້ອື່ນຕອນເຊົ້າແລ້ວກໍເຊີະຫັ້ນນະ. ສະແດງວ່າມື້ໜຶ່ງກັບຄືນໜຶ່ງເນາະ. ຄັນເຮົາແຊ່ມື້ແລງນີ້ ເຮົາກໍຕ້ອງເຊີະມື້ອື່ນຕອນແລງ ວາງແຜນຫັ້ນນະ ເພື່ອປ້າເມົາມາແລ້ວເມື່ອຍເນາະ ມາແຕ່ວັດກໍຊິສວຍພຸ້ນແຫຼະ. ວັດກໍບໍ່ໄດ້ແມ່ນວັດກັບບ້ານເຮົາເນາະ ວັດຢູ່ນາຄອງໄຜ່ ເພື່ອໄປເພື່ອມາ ເພື່ອເຮົາຊ້າເນາະ ເຮົາກໍຊິວາງແຜນໄວ້. ຄັນຊັ້ນກໍຊິມາຍາມແລງຈັ່ງຊິມາ ເຂົ້າປູກນີ້ ເອົາມາແລ້ວມາຄຸມປົກຜ້າໄວ້ ປົກ ເອົາສາດປົກໄວ້ນີ້ ເຂົ້າປູກ. ຕອນແລກປ້າເມົາວ່າຊິແຊ່ແຕ່ມື້ຊືນນີ້ ມື້ກ່ອນພຸ້ນ ແລ້ວພໍດີມັນບໍ່ສະດວກສຳລັບປ້າເມົາເອງ ກໍເລີຍເລື່ອນເວລາໄປກ່ອນ. ໝໍ້ຕົ້ມເຂົ້າຕົ້ມກັບໝໍ້ເຮັດກິນຍັງແຊ່ຢູ່. ໂອ້ຍ ຄັກເດ້ພີ່ນ້ອງເອີຍ. ເຮັດຫຍັງກໍແລ້ວແຕ່ ມັນຕ້ອງຄາມືຕົວເອງ ເພາະວ່າຢູ່ຜູ້ດຽວ. ເຮັດຫຼາຍກໍ ເຮັດໜ້ອຍເຮັດຫຼາຍກໍຄາມືຂອງເກົ່າ ໄມ່ມີໃຜຊ່ວຍໄງ. ອັນໃດກໍຢາກເຮັດຢາກທຳ ທຳໄປເລື້ອຍໆນະ ເຮັດໄປເລື້ອຍໆເນາະ ເຮັດຄວາມດີຄວາມງາມ ໄມ່ທຳໃຫ້ໃຄເດືອດຮ້ອນ. ໃຄແຕ່ມີເຄື່ອງຊັກຜ້າ. ໂອ້ຍ ຂອບໃຈເອື້ອຍໃຫຍ່ໃຈດີ ຄຸນພີ່ລະໄມ້ນີ້ ເຄື່ອງຊັກຜ້າ ເພິ່ນໃຫ້ເງິນມາ 5,000 ບາດ ປ້າເມົາກໍມາຕື່ມເອົາ ມາຕື່ມເອົາເນາະ. ໂອ້ຍ ຂອບຄຸນເອື້ອຍຫຼາຍໆ ຢູ່ດີມີແຮງ ຄິດຮອດຄິດເຖິງຄືເກົ່າເດີ ເອື້ອຍລະໄມ້ ຢູ່ທາງເຢຍລະມັນ. ຂໍໃຫ້ເອື້ອຍສຸຂະພາບແຂງແຮງ ຄິດເຖິງສະເໝີ. ນີ້ ໂອ້ຍ ເວລາເອື້ອຍອ້າຍເພິ່ນໃຫ້ເງິນໃຫ້ທອງມານະ ໃຫ້ເງິນຄຳກຳແກ້ວມາລະ ເຮົາຊື້ສິ່ງທີ່ເປັນປະໂຫຍດລະ ມັນເຮັດໃຫ້ເຮົາລະລຶກໄດ້ເດ້ພີ່ນ້ອງເນາະ ເຮັດໃຫ້ເຮົາລະລຶກເຖິງໄດ້ ເພາະມັນເຫັນເດ້. ເອື້ອຍລະໄມ້ ເຮືອນຄົວນີ້ເອື້ອຍມະນີພີ່ນ້ອງເນາະ. ເຮືອນຄົວນີ້ໄດ້ນຳ ໄດ້ຍ້ອນເອື້ອຍມະນີ ກະເຮັດສິ່ງທີ່ເປັນປະໂຫຍດລະ ເປັນສິ່ງ ເປັນທີ່ລະລຶກເລີຍໄດ໋. ເຮົາບໍ່ໄດ້ເອົາໄປໃຊ້ທົ່ວທີບ ເງິນທີ່ເອື້ອຍອ້າຍເອົາໃຫ້ມາຫັ້ນນະ. ປ້າເມົາກະນຶກເຖິງຄວາມດີຂອງເພິ່ນ. ເຮືອນຄົວໄດ້ນຳເອື້ອຍມະນີ. ນຶກເຖິງກະເບື້ອງນີ້ໄດ້ຍ້ອນຄຸນແມ່ທາງສິງກະໂປ ກະເບື້ອງນີ້ ຄຸນແມ່ເພິ່ນໃຫ້ເງິນມາຊ່ວງນະ 5,000 ເບາະ ຊື້ກະເບື້ອງນີ້ນະ. ໂອ້ຍ ຄັນເອື້ອຍອ້າຍພໍ່ແມ່ບໍ່ໃຫ້ກະຄືຊິບໍ່ໄດ້ປານນີ້ດອກເນາະ. ສະເພາະແຕ່ຫຍິບຜ້າຫຍິບແພນີ້ ໂອ້ຍ ຊິຈິບກາແຟສາກ່ອນບາດນີ້ ເວົ້າໄປນຳ. ໜ້າສົດໆ ໜ້າບັກໃຫຍ່ ບໍ່ທັນອາບນ້ຳ ພີ່ນ້ອງປ້ອງປາຍ ກິນກາແຟສາກ່ອນ. ໂອ້ຍ ທັກທາຍກັນເນາະ ໜ້າກ້ອງໜ້າຈໍ ສະບາຍດີຈ້າ. ໂອ້ຍ ແຕ່ລະມື້ແຕ່ວັນອາຍຸກໍເພີ່ມເຂົ້າໄປນຳມື້ພີ່ນ້ອງ ອາຍຸກໍຫຼາຍເຂົ້າຫຼາຍເຂົ້າ. ເອີຍ ເວົ້າພື້ນເງິນຄຳກຳແກ້ວທີ່ອ້າຍເອື້ອຍໃຫ້ມາ ຫຼືວ່ານ້ອງໃຫ້ມາ ສ່ວນຫຼາຍກໍຊິເປັນເອື້ອຍເນາະ ເປັນເອື້ອຍ. ຄັນເມືອນາກໍນຶກເຖິງເອື້ອຍແຟ້ມ ເພາະວ່າເປັນບໍ່ເກັບນ້ຳນ້ອຍໆ ເຖິງຊິນ້ອຍແຕ່ກໍມີຄຸນຄ່າ. ມັນກະເຮັດໃຫ້ເຮົາລະລຶກເຖິງ ເພາະວ່າເງິນເພິ່ນໃຫ້ມານະ ໃຊ້ແນວເກີດປະໂຫຍດເບິດ ເພື່ອມັນຊິເບິດອາຍຸ ມັນບໍ່ແມ່ນຂອງຂ້ອຍເດ້ເນາະ. ຢ້ານປ້າເມົາຕາຍປາຢູ່ ຢ້ານປ້າເມົາເບິດອາຍຸກ່ອນ. ເວົ້າເຖິງ ເພິ່ນໃຫ້ມາເປັນກ້ອນເປັນກຳ ແລ້ວກໍພໍໄດ້. ແຕ່ຊ່ວງນີ້ ປີນີ້ນະ ຫຍິບຜ້າບໍ່ຄ່ອຍດີ. ເອື້ອຍອ້າຍກໍໃຫ້ມາຢູ່ ແຕ່ວ່າມັນເກັບບໍ່ໄດ້ ມີແຕ່ມັນພໍໄດ້ໃຊ້ໄດ້ສອຍເນາະ ພີ່ນ້ອງເນາະ. ເວົ້າສູ່ກັນຟັງ ໄດ້ເຮັດບຸນ ໄດ້ຕໍ່ບຸນເນາະ ອ້າຍເອື້ອຍເອົາໃຫ້ ສາທຸເນາະ. ອ້າຍແມັກທິວກໍໃຫ້ມາ 100 ກໍເອົາໄວ້ຈ້າງຄົນອ້ອມຮວນເອົາໝາກຈັບ ຈ່າຍໄປຮຽບຮ້ອຍແລ້ວລະ ຊື້ຖ່ານດັງແດ່. ອ້າຍຊ່ວຍຢາກໃຊ້ຫຍັງກໍແລ້ວແຕ່ເຈົ້າ. ຂອບມຸກຂອບໃຈ ຂອບມຸກຂອບໃຈທັງເອື້ອຍທັງອ້າຍ ຄຸນພໍ່ຄຸນແມ່ເບິດສູ່ຄູ່ສູ່ຄົນເດີ. ຂໍໃຫ້ບຸນຮັກສາເບິດສູ່ຄູ່ສູ່ຄົນ. ຄລິບນີ້ຊິຈົບໄວ້ສ່ຳນີ້ກ່ອນເດີພີ່ນ້ອງເນາະ ພໍ້ກັນຄລິບໜ້າ. ຜູ້ໃດຄລິບໜ້າກະຕິດຕາມຊົມ ຈັກຊິວ່າຈັ່ງໃດ ຍັງບໍ່ຮູ້ເດ້ນີ້. ພໍ້ກັນຄລິບໜ້າເດີ ບາຍບາຍ ບາຍບາຍ.